າຍດີເດີ. ເອົາເມືອໃສບັດນີ້? ສະບາຍດີ ເດີ ພໍ່ແມ່ຜູ້ໃຫຍ່ໃຈບຸນ ສະບາຍດີ. ໂອ້ ຢູ່ບ້ານວາງພຸ້ນ. ນ້ອງ ເມື່ອຍແຮງ ເມື່ອຍແຮງ ນ້ອງ ເຈັບຂາ ເຈັບແຂນເລີຍ. ຄຳວ່ານ້ອງເດີມນີ້ ຄິດວ່າຊິຂຶ້ນເຮືອນມື້ໃດ? ວັນສຸກ. ບໍ່ຖ້າອ້າຍຕຽງບໍ່? ວັນສຸກບໍ່? ວັນຈັນນີ້ໄດ້ເນາະ. ວັນຈັນ ບອກໄດ້ພີ່ນ້ອງ. ໂດຍ ແຕ່ຊິບອກຕໍ່ອີກວັນຈັນ. ໂດຍ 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 ອ່ະ ມີແຕ່ວ່າບ່າວຈິບຊິເອົາເງິນໃຫ້ອ້າຍກ່ອນ 180,000 ນະ ນີ້ ໂດຍ ອ່ະ 180,000 ນະ ອ້າຍ ໂດຍ ຄົບ. ແລ້ວກະມີອີກເລື່ອງໜຶ່ງ ມື້ວານນີ້ເຮົາໄປຊື້ແຮ່ ຊື້ຊາຍ ຊື້ໄມ້ເຊລາເນາະ. ມື້ວານນີ້ເຮົາວ່າຊິເຕີມນ້ຳມັນໃຫ້ ຫວ່າງຄລິບກ່ອນນີ້ ແຕ່ວ່າບ່າວຈິບກະຍັງບໍ່ທັນເອົາເງິນໃຫ້ນະ ເພາະວ່າອ້າຍເພິ່ນກະຢືມລົດພໍ່ເຖົ້າຂອງອ້າຍ ເພິ່ນຢືມລົດພໍ່ເຖົ້າ ແລ້ວກະໄປນຳກັນອີກເດ້ ໄປນີ້ໄປນັ້ນໄປນຳກັນ ໄປຮອດບ້ານຈຸນລານະ ໄກເຕີບພີ່ນ້ອງເນາະ. ເພິ່ນກະເອົາຊາຍເອົາແຮ່ ມື້ວານກະຊວນນຳກັນ ວ່າບ່າວຈິບບໍ່ໄດ້ເຮັດດອກ ມີແຕ່ຖ່າຍຄລິບພີ່ນ້ອງເນາະ. ມື້ນີ້ກະຊິເອົາຄ່ານ້ຳມັນໃຫ້ ຄ່ານ້ຳມັນກະອ້າຍເພິ່ນວ່າກະ 20,000 ກະໄດ້ແລ້ວ ອ້າຍເພິ່ນວ່າ ເພາະວ່າຢືມລົດພໍ່ເຖົ້ານະມື້ວານນີ້. ບ່າວຈິບກະເລີຍຄິດວ່າ ເອົ້າ ເຮົາຕ້ອງໃຫ້ແລ້ວລະ ເຮົາຊິໃຫ້ມື້ນີ້ ເອົ້າ ບ່າວຈິບກະຊິໃຫ້ 200,000 ເລີຍ. ຂອບໃຈ. ເພາະວ່າອ້າຍເພິ່ນກະມີນ້ຳໃຈນະ ຊ່ວຍເຫຼືອເຮົາ. ຄັນຊິວ່າເງິນ 200,000 ມັນຫຼາຍບໍ່ ມັນກະຫຼາຍ, ຄັນຊິວ່ານ້ອຍມັນກະນ້ອຍ, ແຕ່ວ່ານ້ຳໃຈອ້າຍເພິ່ນກະໄປນຳກັນ ເຮັດນຳກັນນະ. ທີ່ຈິງອ້າຍກະບໍ່ແມ່ນໜ້າທີ່ຂອງອ້າຍ ແຕ່ວ່າອ້າຍກະໄປນຳເຮົາ ເຮົາກະເຕີມນ້ຳມັນໃຫ້ ແລ້ວກະລາວເຮັດທຸກຢ່າງຫັ້ນແຫຼະ. ປະມານນີ້ພີ່ນ້ອງເນາະ. ໂອເຄພີ່ນ້ອງເນາະ ຕອນນີ້ບ່າວຈິບກະເປີດພາບຢູ່ທີ່ບ້ານນ້ອງເດີມຄືເກົ່າເນາະ, ແຕ່ວ່າເມື່ອກີ້ນີ້ກະຝົນຕົກໜັກຫຼາຍພີ່ນ້ອງເນາະ, ມັນຍັງຊຸ່ມຢູ່ພີ່ນ້ອງເນາະ. ມື້ນີ້ກະໄປອັບເດດບ້ານນ້ອງເດີມຄືເກົ່າພີ່ນ້ອງເນາະ, ແຕ່ວ່າບໍ່ເຫັນນ້ອງເດີມພີ່ນ້ອງ, ບໍ່ຮູ້ວ່ານ້ອງເດີມໄປໃສນະ. ມີແຕ່ວ່າເຮົາຊິຖາມລາຍລະອຽດກັບນ້ອງເດັ່ນຕື່ມວ່ານ້ອງເພິ່ນໄປໃສເນາະ, ເຮົາຊິມາອັບເດດ ເພາະວ່າຕອນນີ້ບ້ານນ້ອງເດີມກະ 99.9% ແລ້ວພີ່ນ້ອງເນາະ. ມີແຕ່ວ່າກ່ອນຊິໄປອັບເດດກະ ກ່ອນອື່ນໝົດກະກາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ທັງໃນລາວ ແລະ ກະຕ່າງປະເທດເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈິບຄືເກົ່າພີ່ນ້ອງເນາະ. ໄປພີ່ນ້ອງເນາະ ເຮົາຊິໄປອັບເດດບ້ານນ້ອງເດີມຄືເກົ່າພີ່ນ້ອງເນາະ. ໄປ ມັນແລ້ວໂພດ ເພາະວ່າຝົນຕົກ ຢາມັນຕົກ ໄມ້ມັນລົງ ມັນສະພາບໄມ້ບໍ່ໄດ້ ທັນແຮງ. ເປັນເດ້ ບ່າວຈິບເຮັດຫຍັງເປັນເບິດ ແຕ່ບໍ່ຊຽນ ບໍ່ແມ່ນມືອາຊີບ. ແລ້ວອັນນັ້ນ ນ້ອງເດັ່ນ ນ້ອງເດັ່ນມືກອງພີ່ນ້ອງ ມັກບໍ່ແບບນີ້ ມັກບໍ່? ສະບາຍດີເດີ. ສະບາຍດີເດີອ້າຍເນາະ. ຈັ່ງໃດ ມັກບໍ່ນ້ອງເດັ່ນ? ຖືກໃຈບໍ່ແບບນີ້? ບໍ່ຖືກກໍຊິທຸບຄລິບ ເຫັນໄໝ? ຕົວໃດມັນຄັກກໍເຮັດຫັ້ນແຫຼະ ເຮັດດີໆໄດ໋. ແມ່ນ ນ້ອງເດັ່ນ ເຫັນບໍ່? ຈັ່ງໃດ ມັກບໍ່ແບບນີ້? ບໍ່ມັກ ຄັກໆ ເຈັບເດ້ ບໍ່ເຈັບ ບໍ່ຍາກເດ້. ໂອ້ຍ ເຈົ້າເອີຍ ເປັນຫວັດເລີຍ. ມາຈັບເດ້ ຈັບແລ້ວ. ເຂົາລັອກຄືກັນ ລັອກເບິດ. ລັອກເບິດ. ໂອ້ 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 ຢຸດກ່ອນກໍໄດ້ນ້ອງເດີ. ໂອເຄ ໄດ້ແລ້ວ ມີແຕ່ຖ້າໃຫ້ມັນແຫ້ງກ່ອນ ແຫ້ງແລ້ວຈຶ່ງຊິແປງໃໝ່. ງາມກວ່ານີ້ເນາະ. ໂອເຄ ມາ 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 ໃຈຫຼາຍໆ. ເອົາ ນີ້ພີ່ນ້ອງເນາະ ປະມານນີ້ ບັນໄດ ບໍ່ຮູ້ວ່າມັນຊິງາມຫຼືບໍ່ພີ່ນ້ອງເນາະ. ນີ້ ບ່ອນນີ້ກະປະລອງເທົ້າພີ່ນ້ອງເນາະ ເກີບ ບ່ອນນີ້ກະຂຶ້ນເລີຍ ເປັນບັນໄດເລີຍ ຂຶ້ນເທິງ ເທິງ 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 ເທິງ. ນີ້ ບ້ານນ້ອງເດີມ ສຳເລັດແລ້ວພີ່ນ້ອງເນາະ 99.9% ພີ່ນ້ອງເນາະ. ເນາະ ຄັກໆໆໆ ບໍ່ເຈັບ ຄັກບໍ່? ສຸດຍອດ ສຸດຍອດ. ບໍ່ມີແບບເດ້ ໂຕນີ້ບໍ່ມີແບບເດ້. ສະບາຍດີເດີ ເດີ ໂດຍ. ນ້ອງເດີມ ຄັກເນາະ ຄັກ ໆ ເຮັດເຮືອນເອງ ຕ້ອງແນວນີ້. ໂອ້ຍ ຢ່າວ່າຈັ່ງຊັ້ນ ເຮືອນນ້ອງເດີມ ນ້ອງເດັ່ນພີ່ນ້ອງ. ນີ້ ບໍ່ເຈັບຊື່ ອັນນີ້ນີ້ ເຂົາເອີ້ນຫຍັງ? ບໍ່ຊ່າງ ເອີ້ນຫຍັງ? ຂໍ້ເກາະປ່ອງອຽມ ເວລາເຮົາຢາກໄຂນີ້ນະ ນີ້ ບໍ່ເຈັບຊື່ ນີ້ ນີ້ ອັນນີ້ນີ້ ຄືຊິຮູ້ ທຸກຄົນກໍຊິຮູ້ ມີແຕ່ວ່າ ບໍ່ເຈັບຊິຂຶ້ນໄປຕິດເອງພີ່ນ້ອງເນາະ ກັບຊ່າງເພິ່ນ ໃຫ້ຊ່າງເພິ່ນຊ່ອຍ ຄັນບໍ່ເປັນນະ ຄັນເປັນກໍຊິຕິດເອງ ກັບນ້ອງເດັ່ນນະ. ປະມານນີ້ພີ່ນ້ອງ ມີແຕ່ວ່າເຮົາຊິຂຶ້ນໄປຕິດເລີຍ. ໂອເຄພີ່ນ້ອງເນາະ ນີ້ບໍ່ເຈັບກໍໄດ້ຊື້ອັນນີ້ຮຽບຮ້ອຍພີ່ນ້ອງ ເຮົາຊິຕິດໃສ່ນີ້ພີ່ນ້ອງ. ໂອ້ ນີ້ໆ ແບບນີ້ ເຮັດແບບນີ້ກັບອ້າຍນົງເພິ່ນ ແຕ່ວ່າເຮົາກໍ ຄັນເຮັດກໍມັນຊິຍາກພີ່ນ້ອງ. ສ່ຳນີ້ແຫຼະ ພໍດີແຫຼະ ບໍ່ຍາກດອກ ຄາວດຽວນີ້ ນີ້ ສ່ຳນີ້ແຫຼະ. ສ່ຳນີ້ບໍ່? ສ່ຳນີ້ບໍ່? ເອີ ສ່ຳນີ້ແຫຼະ ຢູ່ນີ້ນີ້ ໃສ່. ອໍ ສ່ຳນີ້ ຢູ່ນີ້. ໂອເຄ ແມ່ນແລ້ວ ຈັດໄປ. ແຕ່ເຮົາຢ້ານມັນຕະເລີງໃສ່ບ່ອນນີ້ງ່າຍ. ອໍ ໃຫ້ຊ່າງເພິ່ນເຮັດຊະ ໃຫ້ຊ່າງເພິ່ນຊ່ອຍຊະ. ມາ ມາໃສ່ເລີຍ ມາຕິດ. ໂດຍໆ ເຮົານີ້ບໍ່ຢາກເຮັດ ຢ້ານມັນຜິດພາດນີ້. ບໍ່ຜິດດອກ. ພີ່ນ້ອງ ບ້ານນ້ອງເດີມປະມານນີ້ ສຳເລັດແລ້ວ ສຳເລັດເສັດສິ້ນ ເນາະ. ພ້ອມຂຶ້ນ ພ້ອມຂຶ້ນເລີຍພີ່ນ້ອງ ລູກຕິ່ງ. ມີແຕ່ມື້ອື່ນເຮົາຈະໄປຊື້ອັນນັ້ນເນາະ ສີເນາະ ສີສະແລັກເນາະ. ແມ່ນໆ ຊື້ສະແລັກມາທານີ້ໃຫ້ນ້ອງເດີມລ້າງກ່ອນແຕ່ເຊົ້າ. ລ້າງມັນບໍ່? ເອີ ລ້າງໃຫ້ສະອາດແລ້ວຈຶ່ງມາທານລະ. ອໍ ປະມານ ລ້າງສະອາດ. ມື້ນີ້ບໍ່ເຫັນນ້ອງເດີມເດ້ອ້າຍ. ນ້ອງເດີມ ອ້າຍເຫັນບໍ່? ເພິ່ນໄປເອົາຟືນ. ຢູ່ໃສ? ຢູ່ບ້ານທົ່ງຫວາຍ. ເອົາຟືນບໍ່? ໂດຍ. ໂດຍ ແຕ່ວ່າມື້ອື່ນເນາະ ເຮົາຊິຊື້ເນາະ. ໂດຍ. ກັບແນວອັນນີ້ນີ້ ອ້າຍອະທິບາຍເບິ່ງ ນ້ອງບໍ່ຮູ້ຊິອະທິບາຍນີ້ນະ. ໂຕນີ້ນະ ເຮົາເຮັດເປີດຢູ່ນີ້ ແລ້ວກໍເປີດຢູ່ນີ້ ເວລາເຮົາອັດປະຕູປຶບ ໂຕນີ້ຢ້ານມັນເພໄວ ມັນກໍ ໂຕວົງມົນເຮົາກໍໃສ່ລັອກ ຢູ່ເຮືອນນ້ອງເຮົາໃສ່ແບບນັ້ນ. ບໍລິສັດເຫັນບໍ່? ແມ່ນ. ຂອງບໍລິສັດແມ່ນບໍ່? ມັນມີນີ້ນະ ມັນມີເຫຼັກຫັ້ນນະ ຢູ່ນີ້ປຶບ ເຂົາກໍຕອກອັນນີ້ໃສ່ນັອດ ທາງນີ້ມັນກໍເປັນວົງມົນ ຕົວນີ້ກໍຄືກັນເປັນວົງມົນ. ທີນີ້ເຮົາກໍອັດປະຕູເຂົ້າປັບ ນັ້ນ ມັນກໍກ້ຽວ ດຽວນີ້ເຮົາກໍສອດກະແຈເຂົ້າ ມັນແໜ້ນເລີຍຕົວນັ້ນ ນັອດເຫຼັກຕົວນັ້ນ. ແບບສອດກະແຈຢູ່ນີ້. ແມ່ນ ເກັບກະແຈນີ້ແຫຼະ ເຮົາກໍໃສ່ເກັບ ເຮົາກໍລັອກໄວ້ ຊື້ກະແຈຕ່າງຫາກອີກ. ຕົວມົນໆຫັ້ນ. ແມ່ນໆ ເຮົາກໍຊິໃສ່ກະແຈໄວ້ ມັນຈຶ່ງ ບໍ່ ອັນນັ້ນປອດໄພ. ເອີ ຕົວແນວນີ້ກໍມີ ຕົວອ້າຍເວົ້າຫັ້ນນະ ແນວນີ້ ແຕ່ວ່າມານີ້ປັບນີ້ໃສ່ກະແຈຢູ່ເລີຍ ກລັອກນີ້ ຕົວໃຫຍ່ ເອີ ແຮງເດ້ ຕົວນັ້ນຄັກເດ້. ນີ້ຕອກຢູ່ນີ້ ໄປເບິ່ງຢູ່ເຮືອນອ້າຍເດີ. ເຫັນ ເຫັນຢູ່. ເຫັນບໍ່? ເຫັນ ເຫັນ. ເຮືອນພໍ່ເຖົ້ານີ້. ເຫັນ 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 ເຂົ້າໃຈແລ້ວ ຕົວອ້າຍເວົ້າ ມັນແຕ່ວ່າໃສ່ກະແຈໄດ້ຄືກັນ ແຕ່ວ່າຂອງນ້ອງນີ້ບໍ່ຕ້ອງຫຼາຍເລື່ອງ ອັດປະຕູປັບ ເກັບ ມັນຈະເອົາກະແຈລັອກໃສ່ເກັບ. ມັນມີບໍ່? ມັນແໜ້ນເລີຍ ມັນເປັນເຫຼັກຫັ້ນນະ. ມັນມີຢູ່ບໍ່? ມີ ຢູ່ເຮືອນນ້ອງກໍໃສ່ແບບນັ້ນ. ເພາະວ່ານ້ອງໄປທາງບ້ານດອນສາມມີ ແຕ່ວ່າຜົວລາວບໍ່ຢູ່ ເມຍລາວຂາຍບໍ່ໄດ້ ບັດນີ້ບໍ່ຮູ້ລາຄາ. ມີ ພໍດີນ້ອງກໍເລາະຖາມແນວນີ້ ບໍ່ມີ ຮ້ານໃຫຍ່ສອງສາມຮ້ານ. ມື້ອື່ນຈະເອົາມາ. ມື້ອື່ນເອົາມາ. ໂດຍ ໂດຍ ໂດຍ. ນີ້ ເອີ ພີ່ນ້ອງ ລູກເຕັງ ມັກສ່ຳໃດນີ້. ອ້າຍຊ່າງເພິ່ນກຳລັງເຮັດເນາະ. ບ່າວເຈັບກໍຕິດບໍ່ເປັນພີ່ນ້ອງ ໃຫ້ອ້າຍຊ່າງເພິ່ນຈັດການເອງພີ່ນ້ອງເນາະ. ເດ້ ຕອນນັ້ນກໍແລ້ວ ແລ້ວເພິ່ນໃສ່ອັນນີ້. ອ້າຍ ນ້ອງເດີມ ຊິເອົາສ່ຳໃດ ເຮືອນຊານນີ້ກໍໄດ້. ເບິດສ່ຳນີ້ແຫຼະ ຄວາມງາມເບິດ. ນີ້ ນ້ອງເດີມກໍລົງມາໄຕ່ບັນໄດ. ທາງນີ້ກໍປະລອງເທົ້າ ທາງນີ້ກໍຂຶ້ນເລີຍ ມັນເປັນບັນໄດ ຈົບງາມເລີຍ. ງາມກວ່ານີ້ບໍ່ມີອີກແລ້ວພີ່ນ້ອງ. ນີ້ ຍ້ອນອ້າຍອານົງກໍມີໄດ້ງາມ ເຮືອນນີ້ກໍຍ້ອນອ້າຍອານົງເພິ່ນສັ່ງສ້າງຫຼາຍ ສັ່ງກັນ ສັ່ງນີ້ສັ່ງນັ້ນເດ້. ມື້ວານນະຂຶ້ນເທິງຫຼັງຄາ ເກືອບແລ້ວມື້ວານ ບາດເດ້ນີ້ ເສຍເລືອດເລີຍ. ເສຍເລີຍ. ຂໍໂທດເດີ. ໂດຍ ໂດຍ. ບໍ່ແມ່ນວ່າຢາກໃຫ້ເບິ່ງເທົ້າເບິ່ງອີ່ຫຍັງເດ້ ບໍ່ແມ່ນຢາກໃຫ້ເບິ່ງຕີນບໍ່ ບໍ່ແມ່ນ ແບບຢາກໃຫ້ຮູ້ ຢາກໃຫ້ເຫັນນະ ອ້າຍເພິ່ນເຮັດຈິງທຳຈິງ ບ່າວເຈັບບໍ່ປານໃດໜ້ອຍໜຶ່ງ. ການນັ້ນແຫຼະ ບ່າວເຈັບບໍ່ທັນພີ່ນ້ອງເນາະ ບ່າວເຈັບເພິ່ນ ກັບບໍ່ ຮູ້ສຶກບໍ່ສະບາຍມື້ວານນີ້ ຖ່າຍ ຟັງອັນນ້ອງເວົ້າ ອ້າຍກໍຖ່າຍຕອນເຊົ້າ ນ້ອງກໍຖ່າຍ ຖືກໄປລົບຖິ້ມວິດີໂອນັ້ນ. ພໍດີເຮົາມາແຕ່ເຊົ້າ ບໍ່ມີຄວາມໝາຍເລີຍ. ລົບຖິ້ມບໍ່ຕອນນັ້ນ? ຖືກລົບ ບໍ່ມີຄວາມໝາຍເລີຍ. ອຸດສ່າໄດ້ສອງຄລິບ ບັດສຸດທ້າຍໄດ້ຄລິບໜຶ່ງ. ໂຕຢູ່ນີ້ໃດ? ແມ່ນ ແມ່ນ ໂຕນັ່ງເບິ່ງນ້ອງເດີມໜຶ້ງເຂົ້າຕອນເຊົ້າອີ່ຫຍັງ ເຮົາມາແຕ່ເຊົ້າເດ້ ບໍ່ໄດ້ຫຍັງ ເສຍ. ໂຕຕອນເຊົ້າຫັ້ນບໍ່? ແມ່ນ. ເຈົ້າໄປອັນໃດ? ແມ່ນ. ໂອ້ ອຸດສ່າຖ່າຍເທົ່າໃດນາທີ. ຄັກ ບໍ່ໄດ້ຄັກເລີຍຕອນນັ້ນ. ເອົ້າ ເຂົາບໍ່ເຄີຍເຫັນໃດ ໜຶ້ງເຂົ້າແຕ່ເຊົ້າ ແຕ່ເຊົ້າແຕ່ເຊົ້າເຮົາມາ ໂອ້ຍ ລຸກມາແຕ່ 5 ໂມງພີ່ນ້ອງເນາະ. ມາ 5 ໂມງ ຮອດນີ້ພໍດີ 6 ໂມງ. ນ້ອງເດີມເພິ່ນກໍ ນ້ອງເດີມກຳລັງຕື່ນໜຶ້ງເຂົ້າ ຕື່ນໜຶ້ງເຂົ້າ ວັນສຸດທ້າຍບໍ່ໄດ້ຄລິບ ວັນເຮົາກຳລັງລົງນະ ແຕ່ວ່າລົງແລ້ວບໍ່ທັນສຳເລັດ ແຕ່ວ່າໄປລົບວິດີໂອຖິ້ມກ່ອນ ເພາະວ່າເຮົາຢາກຖ່າຍໃໝ່ເດ້ ເພາະວ່າເຮົາກຳລັງລົງ ເຮົາຄິດວ່າບໍ່ເປັນຫຍັງ ເຮົາລືມຫັ້ນນະ ແລ້ວຈ້ອຍບັດນີ້. ຢ່າແລ້ວ ບໍ່ເປັນຫຍັງ ຢ່າແລ້ວ ແຕ່ວ່າໄດ້ ຮູ້ສຶກວ່າງາມເດ້ ແຕ່ນ້ອງເດີມ. ໂອ້ຍ ມັນຢູ່ນີ້ແຫຼະ ເບິດບ້ານເຮົາຍັງຢາກໄດ້ອັນນີ້. ມັນບໍ່ມີໃຜແລ້ວຢູ່ບ້ານນ້ອງເດີມ ບໍ່ມີ ແບບນີ້ເດ້. ຢູ່ນີ້ຜູ້ດຽວແຫຼະ. ແຕ່ວ່າກະແຈນີ້ຢ້ານມັນບໍ່ທົນ FC ເຂົາກໍເວົ້າວ່າ ບໍ່ແມ່ນວ່າຢ້ານດອກ ຕັ້ງບໍ່ທົນພີ່ນ້ອງເອີຍເນາະ ກະແຈລຸ້ນນີ້ບໍ່ທົນ. ອັນນີ້ຄັນວ່າມີເດັກນ້ອຍເດ້ ຖ້າມີເດັກນ້ອຍຫຍັງນີ້ ສົມມຸດວ່າເຂົາລືມນີ້ນະ ເຂົາໄປແລ້ວ ເດັກນ້ອຍບໍ່ເຖິງ ສົມມຸດມັນລັອກ ໄປລັອກນີ້ປຶບນີ້ ຂັງຕົວເອງເລີຍເດ້. ແມ່ນ ແລ້ວຫັ້ນ ເຫັນບໍ່ ຄັນເດັກນ້ອຍເປັນຄືນີ້ ເດັກມັນຈະວ່າ ເອົ້າ ເຈົ້າເຂົ້າໄປຫັ້ນແຫຼະ ສົມມຸດຈະເປັນເດັກນ້ອຍ ເອົ້າ ຈະເຂົ້າໄປ ເຈົ້າກໍມີແຕ່ຢູ່ນັ້ນແຫຼະ ຈະເບິ່ງຊື່ໆ ແມ່ນບໍ່? ຄົນສະຫຼາດກໍເປັນ ແຕ່ວ່າລັອກຢູ່ນີ້ບໍ່ໄດ້. ໂອເຄ ພີ່ນ້ອງ ຄັກຫຼາຍ ຖືວ່າມື້ນີ້ກໍສຳເລັດຮຽບຮ້ອຍພີ່ນ້ອງເນາະ 99.9% ເປັນຫຍັງຄືວ່າຈັ່ງຊັ້ນ? ເພາະວ່າທີມງານເຮົາກໍຊິມາທາສີມື້ອື່ນ ສີອັນນີ້ບໍ່ຮູ້ວ່າເຮົາໃສ່ເປັນສີ ຫຼືວ່າສີຫຍັງ? ໃສ່ສີສະແລັກເອົາ ແບບສີແນວອື່ນບໍ່ໃສ່ ສີໄມ້ນີ້ ສີໄມ້ແຫຼະ ສີສະແລັກ ບໍ່ ສີໄມ້ໂຕໜຶ່ງຫັ້ນນະ ມັນເປັນສີເລີຍ ເຮົາຢາກໄດ້ສີຫຍັງ ສີຫຍັງແບບນັ້ນ ເຮົາແຕ່ງເອົາ. ໂອ້ ແບບສີແດງ ສີຟ້າ ສີຫຍັງ ແມ່ນ ໆ ອັນໂຕນັ້ນມັນເປັນສີໄມ້ແລ້ວ ສີກະປ໋ອງຫັ້ນບໍ່? ແມ່ນ ສີກະປ໋ອງໃຫ້ມັນເຂົ້າກັບໄມ້ຫັ້ນແຫຼະ ສີໄມ້ ອັນນັ້ນບໍ່ໄດ້ ໃຫ້ມັນຈົບມັນງາມໂລດນະ ແບບນັ້ນ ໃສ່ສີແດງງາມ ເລື່ອງເງິນນີ້ບໍ່ບັນຫາ ເພິ່ນວ່າ ໃສ່ສີແດງງາມ ໃສ່ສີແດງ ເງິນແມ່ເພິ່ນ ໃສ່ສີແດງງາມ ໃຫ້ FC ຄອມເມັນເບິ່ງ ເບິ່ງ ສີຫຍັງງາມ ມີແຕ່ຝາກເບິ່ງ ໃຫ້ FC ເວົ້າຈັ່ງໃດ. ໂດຍ ກະທີມງານເຮົາກະເນາະ ຊິພາ ຄືບ່າວນົງກະຊິພາໃຫ້ FC ແຫຼະ ແຕ່ວ່າ FC ເຮົາກະຕ້ອງຕາມໃຈ FC ກັບຜູ້ໃຫຍ່ເດ້ ທຸກສິ່ງທຸກຢ່າງເຮົາເຮັດເນາະ ໂດຍ ແຕ່ວ່າເພິ່ນຊິວ່າຈັ່ງໃດເລື່ອງນີ້ພີ່ນ້ອງເອີຍເນາະ ເລື່ອງສີນີ້ ທາສີພະນັກພີ່ນ້ອງເອີຍເນາະ ທາງລາວເອີ້ນວ່າພະນັກ ຫຼືວ່າພະນັກລູກຕິ່ງພີ່ນ້ອງເອີຍເນາະ ຖ້າວ່າຢາກໃສ່ສີຫຍັງກໍຄອມເມັນມາເດີພີ່ນ້ອງເອີຍເນາະ ຄອມເມັນ ຖ້າວ່າຜູ້ໃດຄອມເມັນຫຼາຍໆ ເຮົາເຫັນຄອມເມັນຫຼາຍທີ່ສຸດ ເຮົາຈະເອົາຄອມເມັນຕົວນັ້ນ ມາທາ. ແມ່ນໆ ເອົາສີນັ້ນມາທາ. ໄດ້ຄືກັນເດ້. ໂອເຄຢູ່ເດ້ ຄວາມຄິດລາວ. ມັນບໍ່ດັງແມ່ນບໍ່? ແລ້ວລົມພັດມັນຈະດັງ. ກະຢ່າ ກະຢ່າ ບໍ່ເປັນຫຍັງ. ບໍ່ເປັນຫຍັງ. ເອົາບໍ່ຕາມນັ້ນ ເອົາເລີຍ. ລົມນີ້ ມັນເຮັດຄືເຮົາເຮັດນີ້ ລົມບໍ່ເປັນຫຍັງ ຕຶກໆໆ ແມ່ນບໍ່? ມັນບໍ່ໄດ້ແຮງປານນັ້ນຕິລົມ. ໄວ້ ວ່າຕອນນັ້ນນີ້ເຮົາເຕາະຊື່ຕິ ສຸດທ້າຍຕົວຢ່າງວ່າມັນລົມ ປີ ມັນກໍລົມແບບນີ້. ເອີ ກໍໄດ້ນະ. ແຕ່ວ່າເຮົາເອົາຈັ່ງໃດ ໄດ້ບໍ່ແບບນີ້? ໄດ້ບໍ່? ໄດ້ ຢ່າເປັນຫຍັງ ໄດ້. ຄັນໄດ້ກໍເອົາແບບນີ້. ຖາມ FC ເບິ່ງ ໄດ້ບໍ່ນີ້? ໄດ້ບໍ່ແບບນີ້ FC ເອີຍ FC ເບິດສູ່ຜູ້ສູ່ຄົນນະ. ແກ້ໄຂແບບນີ້ຄືເຮົາ. ແມ່ນ ເພາະວ່າເຮົາມ້າງງ່າຍນະໂຕນີ້ນີ້ ເພາະວ່າມັນເປັນກຽວ ຫັນອອກກໍໄດ້. ແມ່ນ ກຽວ ຕາມເພິ່ນ. ໂດຍ ມີແຕ່ວ່າໃຫ້ FC ຄອມເມັນແດ່ເດີ ເປັນແນວໃດ ເຮົາຊິປັບປຸງ. ໂອເຄ ພີ່ນ້ອງເນາະ ມັນບໍ່ຢາກເຫັນພີ່ນ້ອງເນາະ ບໍ່ຢາກເຫັນເບິດ ເພາະວ່າມີກົກບັກມ່ວງບັງພີ່ນ້ອງເນາະ. ຮູ້ສຶກວ່າງາມພີ່ນ້ອງເນາະ. ສີລູກຕິ່ງນີ້ເຮົາຊິໃສ່ສີສະເລັກເອົາ ແຕ່ວ່າຄັນນ້ອງເດີມມັກສີແບບໃດ ເຮົາກໍຊິຈັດໃຫ້ ເພາະວ່ານ້ອງເດີມເປັນຄົນຢູ່ພີ່ນ້ອງເນາະ. ແນວໃດມັນຊິງາມ FC ກໍເລື່ອງໜຶ່ງ ນ້ອງເດີມກໍເລື່ອງໜຶ່ງ. ສິ່ງສຳຄັນທີ່ສຸດກໍຄືຄົນທີ່ຢູ່ຫັ້ນແຫຼະ ເຮົາເອົາໃຈຄົນທີ່ຢູ່ນີ້ແຫຼະ ສຳຄັນສຸດ. ແຕ່ວ່າຄັນນ້ອງເດີມເຫັນດີແບບຕາມ FC ເຮົາກໍຈັດໃຫ້ແບບນັ້ນ ປະມານນັ້ນພີ່ນ້ອງເນາະ. ແຕ່ວ່າບ່າວເຈັບຊິຖາມຊ່າງວ່າ ອິດບລັອກມັນເບິດເທົ່າໃດ ເພາະວ່າເຮົາສັ່ງມື້ວານກໍ 30 ກ້ອນພີ່ນ້ອງເນາະ ປະມານນີ້ ປະມານ 30 ກ້ອນພີ່ນ້ອງເນາະ. ແລ້ວກໍບ່າວເຈັບຊິເອົາເງິນໃຫ້ຊ່າງເນາະ ແລ້ວກໍຄ່ານ້ຳມັນ. ມື້ວານນີ້ເຮົາໄປຂົນເອົາແຮ່ຊາຍ ປູນ ແລ້ວກໍໄມ້ເຊວລາພີ່ນ້ອງເນາະ. ໂອເຄພີ່ນ້ອງ ປາດໂທ້ພີ່ນ້ອງ ນ້ອງເດີມ ໄປ ມາແຕ່ທົ່ງຫວາຍພີ່ນ້ອງ ບຸກໜັກເລີຍ ຊຸດເກົ່າ ຊຸດເກົ່າພີ່ນ້ອງ ນ້ອງເດີມນີ້ ໃສ່ແຕ່ເສື້ອເກົ່າເນາະ. ປາດໂທ້ ເອື້ອຍນ້ອງເດີມ ອັນນີ້ບໍ່ໝັ້ນໃຈ. ນ້ອງເດີມ ສະບາຍດີ. ເທິງເລີຍເນາະ ວັນນີ້ເນາະ ເກືອບນ້ອງເດີມເນາະ. ເອົາເດີ ມາແຕ່ໃສ? ສະບາຍດີເດີ ມາແຕ່ ມາແຕ່ພື້ນ. ໂອ້ ມາແຕ່ພື້ນ ແນວໃດນ້ອງເດີມນີ້? ດຸ ດຸຂະໜາດ. ໂອ້ຍ ບໍ່ຢູ່ ຢູ່ຊື່ໆບໍ່ເປັນເດ້ນ້ອງເດີມ. ດຸຂະໜາດແລ້ວ. ຊິຕ້ອນຮັບຂຶ້ນເຮືອນນີ້ເດ້ ຫາພື້ນດອນໃຫຍ່ແລ້ວຊິເຜົາ. ໂອ້ ງົວບໍ່? ໂອ້ ບໍ່ຂາດຕິ ບໍ່ໄດ້ກິນເດ້ ບໍ່ມີງົວມີສັງເນາະ. ຫາມາໃສ? ດຽວນີ້ນີ້ເຮົາຕ້ອງນຳເດ້ນ້ອງເດີມ. ຄັນວ່າຂ້າວັກຊິແຕກ ຄັນໃຫ້ຂ້າ ນ້ອງເດີມບໍ່ວ່າງວຽກເດ້ນ້ອງເດີມນີ້. ຊື້ມາກໍຊິແຕກ. ອ່ະ ສະບາຍດີອ້າຍ. ເຈົ້າ ສະບາຍດີ. ສະບາຍດີອີກຄັ້ງເນາະ. ມື້ນີ້ກໍວ່າຊິມາໄລ່ເລື່ອງເງິນນີ້ແຫຼະ ຄ່າອິດບລັອກນີ້ ເພາະວ່າເຮົາເອົາມື້ວານນີ້ 30 ກ້ອນແມ່ນບໍ່? ແມ່ນ. ຕາມສັນຍາ 30 ກ້ອນ ມື້ນີ້ກໍຊິຈ່າຍເງິນພີ່ນ້ອງເນາະ. ໂດຍ 30 ກໍ ກ້ອນໜຶ່ງເທົ່າໃດ ລືມນະ 6,000. 6,000. ເອີ 6,000 ກໍລາວໆ 180,000 180,000 ເນາະ. ໂດຍ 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 ອ່ະ ມີແຕ່ວ່າບ່າວເຈັບຊິເອົາເງິນໃຫ້ອ້າຍກ່ອນ 180,000 ນະ. ນີ້ ໂດຍ ອ່ະ 180,000 ນະ ອ້າຍ. ໂດຍ ຄົບ. ແລ້ວກະມີອີກເລື່ອງໜຶ່ງ ມື້ວານນີ້ເຮົາໄປຊື້ແຮ່ ຊື້ຊາຍ ຊື້ ມ່ເຊລາເນາະ. ມື້ວານນີ້ເຮົາວ່າຊິເຕີມນ້ຳມັນໃຫ້ ຫວ່າງຄລິບກ່ອນນີ້ ແຕ່ວ່າ ບ່າວເຈັບກໍຍັງບໍ່ທັນເອົາເງິນໃຫ້ນະ ເພາະວ່າອ້າຍເພິ່ນກໍຢືມລົດພໍ່ເຖົ້າຂອງອ້າຍ ເພິ່ນຢືມລົດພໍ່ເຖົ້າ ແລ້ວກໍໄປນຳກັນອີກເດ້ ໄປນີ້ໄປນັ້ນໄປນຳກັນ ໄປຮອດບ້ານຈຸນລາ ໄກເຕີບພີ່ນ້ອງເນາະ. ເພິ່ນກໍເອົາຊາຍເອົາແຮ່ ມື້ວານກໍຊວນນຳກັນ ວ່າບ່າວເຈັບບໍ່ໄດ້ເຮັດດອກ ມີແຕ່ຖ່າຍຄລິບພີ່ນ້ອງເນາະ. ມື້ນີ້ກໍຊິເອົາຄ່ານ້ຳມັນໃຫ້ ຄ່ານ້ຳມັນກໍອ້າຍເພິ່ນວ່າກໍ 30 ພັນກໍໄດ້ແລ້ວ ອ້າຍເພິ່ນວ່າ ເພາະວ່າຢືມລົດພໍ່ເຖົ້ານະມື້ວານນີ້. ບ່າວເຈັບກໍເລີຍຄິດວ່າ ເອົ້າ ເຮົາຕ້ອງໃຫ້ແລ້ວລະ ເຮົາຊິໃຫ້ມື້ນີ້. ເອົ້າ ບ່າວເຈັບກໍຊິໃຫ້ 200,000 ເລີຍ ຂອບໃຈ ເພາະວ່າອ້າຍເພິ່ນກໍມີນ້ຳໃຈນະ ຊ່ວຍເຫຼືອເຮົາ. ຄັນຊິວ່າເງິນ 200,000 ມັນຫຼາຍບໍ່ ມັນກໍຫຼາຍ ຄັນຊິວ່ານ້ອຍມັນກໍນ້ອຍ ແຕ່ວ່ານ້ຳໃຈອ້າຍເພິ່ນກໍໄປນຳກັນ ເຮັດນຳກັນນະ. ທີ່ຈິງອ້າຍກໍບໍ່ແມ່ນໜ້າທີ່ຂອງອ້າຍ ແຕ່ວ່າອ້າຍກໍໄປນຳເຮົາ ເຮົາກໍເຕີມນ້ຳມັນໃຫ້ ແລ້ວກໍລາວເຮັດທຸກຢ່າງຫັ້ນແຫຼະ ປະມານນີ້ພີ່ນ້ອງເນາະ. ບ່າວເຈັບກໍເລີຍມອບເອົາເງິນຜູ້ໃຫຍ່ໃຈດີຫັ້ນແຫຼະ ມອບໃຫ້ 200,000 ກີບພີ່ນ້ອງເນາະ. ຜູ້ໃຫຍ່ເຂົາບໍ່ໄດ້ວ່າຫຍັງເນາະ ປະມານນີ້ພີ່ນ້ອງເນາະ. ໂອເຄ ຂອບໃຈຫຼາຍໆ ອ້າຍ. ໂດຍ ໂດຍ ຂອບໃຈ ຂອບໃຈ ໂດຍ ໂດຍ ໄປ ໄປ ມາທາງນີ້ຕໍ່ພີ່ນ້ອງເນາະ ນ້ອງເດີມ ເອົາພື້ນລົງ ເກືອບສຳເລັດນະ. ໝົດສູ່ສູ່ຄົນເນາະ ທີ່ເຂົ້າມາເບິ່ງມາຊົມຊ່ອງຢູທູບຂອງເຮົາ ຕໍ່ EP ນີ້ ອັນນີ້ພື້ນໃຜນີ້ ຄືບໍ່ລົງ? ພື້ນເອື້ອຍບໍ່? ເດີມ ອັນໄນລຸຍເນັກຈຸດອງເລີຍ ງາລອງຈຸດອງເລີຍ. ເອົາມາໃສ່ ບໍ່ ສະບາຍດີເດີ ສະບາຍດີເດີ. ເອົາເມືອໃສ່ອີກບັດນີ້ ສະບາຍດີເດີ ພໍ່ແມ່ຜູ້ໃຫຍ່ໃຈບຸນ ສະບາຍດີ. ໂອ້ ຢູ່ບ້ານວາງພຸ້ນ. ນ້ອງ ເມື່ອຍແຮງ ເມື່ອຍແຮງ ນ້ອງ ເຈັບຂາ ເຈັບແຂນເລີຍ. ຍ້ອນນີ້ບໍ່? ແຂງແຮງຈິງໆ ລົດອັນນີ້. ໂອ້ ເອື້ອຍນ້ອງເດີມເຮັດຫຍັງນີ້? ເອົາໃໝ່ ບໍ່ ແມ່ຫຍັງ ແມ່ຫຍັງ? ເຮັດ ໂອ້ ແບ່ງກັນ ແບ່ງກັນນີ້ບໍ່? ສາມັກຄີເປັນຫຼັກ. ໂອ້ ອາຫານດີ ອາຫານດີ ອາຫານດີ. ສອງເອື້ອຍນ້ອງຮັກກັນຄັກແນ່ເນາະ ປັນກັນເອົາເມືອກິນ. ຊິເມືອເລີຍບໍ່ນີ້? ເອົາພື້ນຢູ່ໃສນ້ອງ? ຖວາຍ ຖວາຍບໍ່? ມ້ຽນເດີ. ແນວໃດ ເວົ້າໃໝ່ບໍ່ ຕົວເມື່ອກີ້ນີ້? ພື້ນຢູ່ທົ່ງຫວາຍ ພື້ນຢູ່ທົ່ງຫວາຍເນາະ. ໂດຍ ເມື່ອຍແຮງ ເມື່ອຍ ບໍ່ມີອາລົມຢາກເວົ້າແລ້ວບັດນີ້ ເມື່ອຍ. ວ່າເຈັບກະຊອຍ ແມ່ນສັງ? ຮະ? ເປັນສັງ? ເລື່ອງຫຍັງເກາະ ບໍ່ທັນເຂົ້າໃຈ. ບໍ່ ນ້ອງເພິ່ນວ່າເມື່ອຍແຮງ ເພິ່ນເຮັດມາແຕ່ວຽກເມື່ອຍແຮງ. ໂດຍ ໂດຍ ກໍຖາມເນາະ ໃຫ້ກຳລັງໃຈເນາະ. ແມ່ນໆ ບໍ່ແມ່ນຊໍ ບໍ່ກູລະວ່າຊໍ ເພິ່ນກໍວ່າເມື່ອຍ ຕົວເອງເມື່ອຍ ເຮັດວຽກເຮັດງານ ໃຫ້ກຳລັງໃຈເນາະ. ບໍ່ກູເພິ່ນວ່າຊໍ ຊໍ ບໍ່ເຂົ້າໃຈແລ້ວເນາະ ກໍວ່າເພິ່ນເຮັດວຽກເມື່ອຍ. ຍັງແບ່ງຢູ່ບໍ່ຫັ້ນ? ໂອ້ ຢ້ານມັນໜັກ ໜັກໜາບໍ່ໄດ້ເນາະ ເງືອງກົ້ນຂີ້ ບໍ່ໄດ້ຈັກໜ້ອຍ ມັນ ມັນບໍ່ແຂງແຮງ. ບໍ່ແຂງແຮງ ບໍ່ແຂງແຮງ ນ້ອງເດີມ. ໜັກໜາເດ້ ໜັກຫົວບໍ່ໄດ້ແມ່ນບໍ່? ໄປບໍ່ເປັນເດ້. ເອົາ ປະມານນີ້ພີ່ນ້ອງເນາະ ຄລິບກໍຍາວສົມຄວນແລ້ວພີ່ນ້ອງເນາະ. ວ່າບໍ່ເຈັບຊິຖ່າຍບ້ານນ້ອງເດີມໃຫ້ເບິ່ງອີກຄັ້ງພີ່ນ້ອງເນາະ. ນີ້ ລຽບເບິດພີ່ນ້ອງເນາະ. ຮະ? ບອກບ່າວວ່າຊັ້ນ ບອກບ່າວເຈັບເດ້ວ່າຊໍ. ເມື່ອຍນະ ຖາມອີກແລ້ວ ບ້ານທົ່ງຫວາຍອີກແລ້ວ. ເຈົ້ານາຍບ່າວໂກ້ວ່າຊໍອີກ ບ່າວໂກ້ ຄຳສັບຂອງບ່າວໂກ້ນີ້ແປກເບິດນະ. ດຽວອ້າຍບໍ່ທັນຍິນ. ສູ້ເດີ ສູ້ເດີ. ແປວ່າຈັ່ງໃດ? ຄ່ອຍໆເມືອ ເລກ 1 ເລກ 1 ກໍໄດ້ ເລກ 2 ກໍໄດ້ ມັນບໍ່ຮອດໃດ. ຫິ້ວເອົາໄວ້ເນາະ. ນີ້ມີແຕ່ວ່າຖາມນ້ອງເດີມອີກ ເພິ່ນມັກສີຫຍັງ? ສີຫຍັງ? ລູກຕິ່ງຫັ້ນນະ. ອໍ ມັກສີຫຍັງ? ຄັນບອກກໍສີສະແລັກເລີຍ ເຂົາໃສ່. ສະບາຍດີເດີ. ສະບາຍດີເດີ ສະບາຍດີຫຼາຍເທື່ອເນາະ. ໂອ້ຍ ພໍ້ກັນຫຼາຍເທື່ອ ແມ່ນບໍ່? ມື້ນີ້ເຮົາພໍ້ກັນຫຼາຍເທື່ອເດ້. ໂດຍ ໂດຍ ສະບາຍດີເດີອ້າຍ. ສະບາຍດີເດີ ເບິດທຸກຄົນ ຍາມແລງໆ ສະບາຍດີເດີ ສະບາຍດີ ໂດຍ ສະບາຍດີ. ເຈີກັນອີກແລ້ວ ໂດຍ ເມື່ອຍສະບາຍດີແລ້ວ ເມື່ອຍສະບາຍດີແລ້ວ ສາມສີ່ເທື່ອແລ້ວ ສາມເທື່ອເປີດຄລິບນີ້ແມ່ນບໍ່? ເມື່ອຍເດ້ແມ່ນບໍ່? ຄັນເມື່ອຍແລ້ວໄປຊື້ເອັມຮ້ອຍມາໃຫ້. ເອີ ໂອ້ຍ ບ່າວນົງ ເຈ້ນ້ອຍໄປຊື້ໃຫ້ອ້າຍຊ່າງເພິ່ນ ພີ່ນ້ອງເອີຍເນາະ. ຈະໄດ້ ຝົນຕົກ ຢາກຖາມວ່ານ້ອງເດີມນີ້ ຄິດວ່າຊິຂຶ້ນເຮືອນມື້ໃດ? ວັນສຸກ. ບໍ່ຖ້າອ້າຍຕຽງບໍ່? ວັນສຸກບໍ່? ບໍ່ທັນນະ ອ້າຍຕຽງລາວມາບໍ່ທັນ. ບໍ່ທັນ. ລາວຢາກໃຫ້ຂຶ້ນວັນຈັນນະ ຄັນເປັນໄປໄດ້. ວັນຈັນ ວັນຈັນນີ້ໄດ້ບໍ່? ບອກພີ່ນ້ອງແລ້ວວ່າວັນສຸກຂຶ້ນ. ບໍ່ໄດ້ນະ ຊິໄດ້ ຄືຊິໄດ້. ວັນຈັນນີ້ໄດ້ເນາະ. ວັນຈັນ ບອກແລ້ວພີ່ນ້ອງ. ໂດຍ ແຕ່ຊິບອກຕໍ່ອີກວ່າວັນຈັນ. ເອີ ກະວັນໃດກໍດີເນາະ. ວັນໃດກໍດີ ແຕ່ວ່າທາງເຮົາ ກໍດີ ວັນຈັນກໍດີ. ແຕ່ວ່າເຮົານີ້ບໍ່ທັນ ເຮົາກະ ເອີ ທີມງານເຮົາ ບໍ່ມີເງິນ ເຮົາບັດນີ້ຊິເກັບເງິນກ່ອນ ເຮົານີ້ຊິຊື້ເຄື່ອງຂຶ້ນເຮືອນນ້ອງ. ເອີ. ວັນຈັນຄືດີເຕີຍເນາະ. ວັນຈັນໄດ້ ຄັນກະວັນສຸກຕິ ນັ້ນວັນສຸກກໍຍັງວັນຈັນ. ເອີ ໄດ້ ວັນຈັນກໍດີເນາະແມ່ເນາະ. ແມ່ນ. ເອື້ອຍລາວວ່າວັນຈັນກໍໄດ້. ວັນສຸກນີ້ບໍ່ທັນ. ໂດຍ ວັນສຸກນີ້ບໍ່ທັນ ບໍ່ແມ່ນ ບໍ່ແມ່ນ ມື້ອື່ນ ມື້ອື່ນນີ້ບໍ່ທັນເດີ. ເຮົານີ້ນະບໍ່ທັນງານ. ແລ້ວລະບໍ່ ເຈົ້າລ້າງເຮືອນ? ນັ້ນ ມື້ອື່ນ ມື້ອື່ນນີ້ລ້າງເລີຍ ລ້າງແລ້ວກໍຊິທາສີເລີຍ. ກໍບໍ່ທັນເດ້. ມື້ນີ້ເມື່ອຍແຮງ. ນີ້ເຫັນບໍ່? ເມື່ອຍ ບໍ່ມີກຳລັງໃຈບໍ່? ຖືກເລີຍ ວັນຈັນພໍດີແຫຼະ. ມື້ອື່ນຊິລ້າງ. ມື້ອື່ນລ້າງ ມື້ຮືນີ້ເຮົາມາທາສີມື້ອື່ນ. ແມ່ນ. ມັນບໍ່ແຫ້ງເດ້ມື້ອື່ນ. ແລ້ວກໍຊິຊື້ລັອກຕົວໜຶ່ງອີກ. ເອີ ເອົາລັອກກ່ອນ. ເອົາລັອກກັບຕົວເຮົາເວົ້າກັນນະ. ໂອເຄ ເອົາໃສ່ລັອກກັນກ່ອນມື້ອື່ນເນາະ. ແມ່ນ. ແລ້ວອ້າຍແດງເຮັດອັນເດ້. ນ້ອງເດີມບໍ່ຢ້ານລວຍບໍ່? ອ້າຍເຈັບນີ້ຢ້ານລວຍເດ້ເພິ່ນວ່າ ເພິ່ນເບິ່ງຄລິບແລ້ວ. ທຸກນີ້ບໍ່ຢ້ານແລ້ວ ຢ້ານແຕ່ລວຍ. ໂອ້ ທຸກນີ້ເຮົາເຄີຍຜ່ານມາແລ້ວ. ຢ້ານລວຍແລ້ວບັດນີ້. ແມ່ນ ຄືບ່າວເຈັບເວົ້າເດ້. ຖືກ ຖືກ. ເຮົາເຄີຍທຸກ ເຮົາຊິຢ້ານຫຍັງທຸກ? ຢ້ານລວຍຫັ້ນ ເຮົາບໍ່ຮູ້ອະນາຄົດ. ລວຍແລ້ວບາງທີ ເອົ້າ ເປັນນີ້ເປັນນັ້ນ ເປັນ ບາງທີບໍ່ເປັນຄົນດີຊ້ຳ ເພາະວ່າເຮົາບໍ່ຮູ້ຫັ້ນເດ້. ຕື່ນແມ່ນບໍ່? ຕື່ນ ຕື່ນເງິນ ຍັງເປັນບ້າຍ້ອນເດ້. ບາງທີພໍ່ແມ່ກໍລືມ ບາງທີບາງຄົນກໍເຄີຍມີແບບນັ້ນ. ແມ່ນ ມັນມີຫຼາຍ. ແຕ່ວ່າທຸກນີ້ເຮົາເຄີຍຜ່ານ. ແມ່ນບໍ່ ເຂົາວ່າ ເຈັບນີ້ຄຶກຄັກ. ຍາມ ຍິນບໍ່ ບ່າວເຈັບ ຍາມທຸກນີ້ຈຶ່ງເອີ້ນ ບໍ່ໄດ້ເອີ້ນໄດ້ວ່າພີ່ນ້ອງ. ແມ່ນ. ຍາມຮັ່ງມີ ຫັ້ນກໍພີ່ນ້ອງ ຫັ້ນກໍປ້າ ຫັ້ນກໍລຸງ. ແມ່ນ. ຫັ້ນກໍສ່ຽວຂ້ອຍ ຫັ້ນກໍຫຼານຂ້ອຍ. ແມ່ນ ຄືນ້ອງເດີມຈັກໜ້ອຍ ອັນນີ້ມາ ພີ່ນ້ອງກໍມີຫຼາຍອີກ ບັດນີ້ໂຜເຂົ້າມາແຕ່ໃສບໍ່ຮູ້ ບັດຄົນທີ່ບໍ່ເຄີຍເຫັນກໍເຫັນບັດ. ໂອ້ຍ ບ່າວເຈັບກໍເວົ້າໂພດ ຖ້າບໍ່ມີພີ່ນ້ອງ ໃຜຊິມາວະ? ອໍ ແຕ່ກ່ອນນະ ຄວາມໝາຍປະມານນີ້ພີ່ນ້ອງ ເວົ້າຫຼິ້ນເວົ້າຫົວພີ່ນ້ອງເນາະ ບໍ່ຕ້ອງຖືສາ. ໂດຍ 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 ໂດຍ. ເອົາ ມີແຕ່ວ່າໃຫ້ນ້ອງເດີມ ຄັນເມື່ອຍກໍພັກຜ່ອນໄດ້ ແຕ່ວ່າຊິນັ່ງຢູ່ນີ້ເລີຍບໍ່? ໃຊ້ການບໍ່ໄດ້ແລ້ວ. ນັ່ງ ນັ່ງຕາມສະບາຍເດີ. ໃກ້ບໍ່ຕອນນີ້? ສະແດງວ່າ ໂອເຄ ພີ່ນ້ອງເນາະ ມື້ນີ້ກໍມາອັບເດດບ້ານນ້ອງເດີມ ກໍຖືວ່າສຳເລັດ 99.9% ພີ່ນ້ອງເນາະ. ມີແຕ່ວ່າວັນຈັນເນາະ ປະກາດເລີຍພີ່ນ້ອງເນາະ ວັນຈັນນ້ອງເດີມຊິຂຶ້ນບ້ານໃໝ່ພີ່ນ້ອງເນາະ. ໂອເຄ ມີແຕ່ວ່າລໍຕິດຕາມຮັບຊົມ ເປັນກຳລັງໃຈເນາະ. ບ່າວເຈັບຕື່ນຕັນໃຈແຮງພີ່ນ້ອງເນາະ ດີໃຈແທນນ້ອງເດີມ ບໍ່ຮູ້ວ່ານ້ອງເດີມຊິຮູ້ສຶກຈັ່ງໃດເນາະ ແຕ່ວ່າບ່າວເຈັບນີ້ຮູ້ສຶກວ່າດີໃຈນະ ທີ່ໄດ້ບ້ານໃໝ່ພີ່ນ້ອງເນາະ ດີໃຈແທນວ່າຊັ້ນຊະ. ບໍ່ແມ່ນໄດ້ງ່າຍເລີຍ ບໍ່ແມ່ນເລື່ອງງ່າຍເລີຍຊິໄດ້ບ້ານໃໝ່ພີ່ນ້ອງເນາະ. ແຕ່ວ່ານ້ອງເດີມກະໂອເຄ ມັນຈະລຽບຮ້ອຍເນາະ. ທາງນີ້ກໍຝົນຕົກອີກ ບາງທີຈັກໜ້ອຍກໍເພອີກພີ່ນ້ອງເນາະ ເພາະວ່າມັນບໍ່ທັນແຫ້ງພີ່ນ້ອງເນາະ. ເອົ້າ ມີແຕ່ວ່າຂອບບຸນຂອບຄຸນນະ ຜູ້ໃຫຍ່ໃຈດີ ແລະກໍ FC ທຸກໆທ່ານທີ່ເຂົ້າມາໃຫ້ກຳລັງໃຈ ແລະວ່າສະໜັບສະໜູນຊັບພອດນ້ອງເດີມຕະຫຼອດມາ ແລະກໍບ່າວເຈັບ ແລະກໍທີມງານເນາະ. ຈັ່ງໃດກໍຂໍໃຫ້ຜູ້ໃຫຍ່ໃຈດີຈົ່ງມີແຕ່ຄວາມສຸກນະ ສຸຂະພາບແຂງແຮງ ປະສົບຜົນສຳເລັດໃນໜ້າທີ່ການງານ ໄປທີ່ໃດກໍຂໍໃຫ້ປອດໄພເບິດສູ່ຜູ້ສູ່ຄົນເນາະ. ເອົາ ບ່າວເຈັບຂໍໂຕຈົບຄລິບກ່ອນເນາະ ເອົາໄວ້ເຈີກັນຄລິບໜ້າເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີເນາະ.